ໂດຍສະບາຍດີ, ມື້ນີ້ຈະພາມາພົບກັບ 10 ທັດສະນະຄະຕິເດັ່ນໆຂອງ ວໍເຣັນ ບັຟເຟັດ ນັກລົງທຶນລະດັບໂລກ. ໜຶ່ງ The best investment you can make is an investment in yourself. The more you learn, the more you will earn. ການລົງທຶນທີ່ດີທີ່ສຸດທີ່ທ່ານເຮັດໄດ້ ຄືການລົງທຶນໃຫ້ກັບຕົວເອງ. ທ່ານຍິ່ງຮຽນຮູ້ໄດ້ຫຼາຍສ່ຳໃດ, ທ່ານກໍຍິ່ງຈະຫາເງິນໄດ້ຫຼາຍສ່ຳນັ້ນ. ຕ້ອງລົງທຶນໃຫ້ກັບຕົວເອງໃນການຮຽນຮູ້, ສຶກສາ, ເພີ່ມຄວາມຮູ້. ກ່ອນທີ່ເຮົາຊິຫາເງິນ, ຊິເຮັດຫຍັງ, ເຮົາຕ້ອງມີຄວາມຮູ້, ສຶກສາໃຫ້ດີໆ. ເພາະສະນັ້ນ, ຊິເຮັດຫຍັງຕ້ອງເພີ່ມຄວາມຮູ້ໃຫ້ກັບຕົວເອງ. Filled with practical, timeless wisdom. ຈົ່ງລົງມືປະຕິບັດ, ເພາະເວລານັ້ນເໜືອພູມປັນຍາ. ມີໄອເດຍດີໆແລ້ວຍັງມານັ່ງຄິດ, ນັ່ງຄິດດົນໆ, ຄວາມຄິດຈະຫາຫຼັກຖານ, ຫາເຫດຜົນມາຢຸດຢັ້ງຕົວເອງ ເພື່ອບໍ່ໃຫ້ຕົວເອງລົງມືເຮັດ, ເຫັນບໍ່? ນີ້ ວໍເຣັນ ບັຟເຟັດ ໝາຍເຖິງຈະເຮັດຫຍັງຕ້ອງລົງມືປະຕິບັດ, ແລ້ວຈະມີວິທີການ, ມີຂະບວນການຕາມມາສະໜັບສະໜູນສິ່ງທີ່ເຮົາເຮັດນັ້ນ ກ້າວທີລະກ້າວ. The happiest people do not necessarily have the best things. They simply appreciate the things they have. ຄົນທີ່ມີຄວາມສຸກທີ່ສຸດບໍ່ແມ່ນຄົນທີ່ມີສິ່ງທີ່ດີທີ່ສຸດ, ພຽງແຕ່ພວກເຂົາຊາບຊຶ້ງໃນສິ່ງທີ່ພວກເຂົາມີ. ຖ້າຫາກວ່າເຮົາເອົາແຕ່ອິດສາຄົນອື່ນ, ອິດສາໃນສິ່ງທີ່ຄົນອື່ນມີ, ໂດຍມອງຂ້າມສິ່ງຂອງທີ່ເຮົາມີໄປ, ກໍຈະເຮັດໃຫ້ເຮົາບໍ່ມີຄວາມສຸກ. ເຮົາຕ້ອງມີຄວາມສຸກ, ພູມໃຈໃນສິ່ງທີ່ເຮົາມີ. If you buy the things you don't need, soon you will have to sell the things you need. ຖ້າຫາກວ່າທ່ານຊື້ສິ່ງຂອງທີ່ບໍ່ຈຳເປັນ, ສຸດທ້າຍທ່ານກໍຕ້ອງຂາຍສິ່ງຂອງທີ່ຈຳເປັນອອກໄປ. ຫຼາຍຄົນຊື້ຂາຍ, ຫຼາຍຄົນໃຊ້ຈ່າຍຕາມອາລົມ, ບໍ່ຄວບຄຸມຕົວເອງໃນການໃຊ້ຈ່າຍ, ເຫັນຫຍັງກໍຢາກໄດ້, ເຫັນຫຍັງກໍຊື້. ສຸດທ້າຍເມື່ອບໍ່ມີເງິນ ກໍຕ້ອງໄດ້ຂາຍສິ່ງທີ່ຈຳເປັນ ກໍຄືບ້ານ, ເຮືອນຊານ, ທີ່ດິນອອກໄປ. We simply attempt to be fearful when others are greedy, and to be greedy only when others are fearful. ພວກເຮົາຈະພະຍາຍາມຢ້ານໃນເມື່ອຄົນອື່ນໂລບ ແລະ ພວກເຮົາພະຍາຍາມໂລບໃນເມື່ອຄົນອື່ນຢ້ານ. ນີ້ ວໍເຣັນ ບັຟເຟັດ ໝາຍເຖິງອຸປາທານະອຸປະສົງໃນຕະຫຼາດຫຸ້ນ. ຖ້າຫາກວ່າມີຫຸ້ນທີ່ວ່າມີຂ່າວລືວ່າຊິຂຶ້ນ, ຄົນກໍຈະພາກັນໄປຊື້, ຄົນຊື້ຫຼາຍໆ, ຊື້ໆໆ ລາຄາຫຸ້ນກໍຂຶ້ນໆໆ. ຈາກນັ້ນຫຸ້ນກໍເລີ່ມລົງ, ລົງມາ, ຄົນຢ້ານກໍຂາຍຫຸ້ນນັ້ນອອກ, ຍິ່ງຂາຍຫຸ້ນນັ້ນກໍຍິ່ງລົງ. ແລ້ວເຮົາກໍຈະໄປຊື້ຕອນຫຸ້ນລົງ. ອຸປາທານອຸປະສົງ, ຖ້າຫາກວ່າມີສິ່ງຂອງສິ່ງນັ້ນນະຫຼາຍໆ, ມູນຄ່າຂອງມັນກໍຈະຫຼຸດລົງ. ຖ້າຫາກວ່າສິ່ງຂອງຂອງສິ່ງນັ້ນມີໜ້ອຍໆ, ມູນຄ່າຂອງມັນກໍຈະສູງຂຶ້ນ. ນີ້ຄືກົດຂອງອຸປາທານ ແລະ ອຸປະສົງ. Money is not everything. Make sure you earn a lot before speaking such nonsense. ເງິນບໍ່ແມ່ນທຸກຢ່າງ. ທ່ານໝັ້ນໃຈແລ້ວບໍ່ວ່າຕົວເອງຫາເງິນພໍແລ້ວ ກ່ອນທີ່ຈະເວົ້າເລື່ອງບໍ່ເປັນເລື່ອງ? ຖ້າຫາກວ່າເຮົາເວົ້າວ່າເງິນບໍ່ແມ່ນທຸກຢ່າງ, ຄວາມຄິດຂອງເຮົາຈະນຳໄປວິເຄາະ ແລ້ວກໍຢຸດເຮົາເອົາໄວ້ ເພື່ອບໍ່ໃຫ້ເຮົາມີພະລັງໃນກະຕືລືລົ້ນໃນການທີ່ຈະຫາເງິນເພີ່ມ. ນີ້ຄືຄວາມຄິດ. ເພາະສະນັ້ນ ຫ້າມເວົ້າວ່າເງິນບໍ່ແມ່ນທຸກຢ່າງ. ຖ້າເຮົາເວົ້າແບບນັ້ນເມື່ອໃດ, ສະໝອງກໍຈະບອກວ່າຢຸດໄດ້ແລ້ວ, ເພາະເງິນບໍ່ແມ່ນທຸກຢ່າງ. ເງິນຄືຄວາມສຸກ. I always knew I was going to be rich. I don't think I ever doubted it for a minute. ຂ້ອຍຮູ້ມາຕະຫຼອດເລີຍວ່າຕົວເອງຈະຕ້ອງລວຍ ເພາະຂ້ອຍບໍ່ເຄີຍສົງໄສໃນຄວາມລ່ຳລວຍນັ້ນເລີຍ. ຈະເຮັດຫຍັງກໍຢ່າ, ຖ້າຫາກວ່າເຮົາເກີດມີຄວາມສົງໄສວ່າເຮົາເຮັດບໍ່ໄດ້, ເຮົາກໍຊິເຮັດບໍ່ໄດ້. ຖ້າເຮົາເກີດມີຄວາມສົງໄສວ່າເຮົາຊິລວຍບໍ່ໄດ້, ເຮົາກໍຊິລວຍບໍ່ໄດ້. ຕ້ອງໝັ້ນໃຈ, ຫ້າມມີຄວາມສົງໄສ. ຄວາມສົງໄສຈະເຮັດໃຫ້ເຮົາທໍ້ແທ້, ບໍ່ມີກຳລັງໃຈ, ບໍ່ມີພະລັງ. If you don't find a way to make money while you sleep, you will work until you die. ຖ້າຫາກວ່າທ່ານບໍ່ຫາທາງຫາເງິນໃຫ້ໄດ້ເວລາທີ່ເຮົານອນ, ເຮົາກໍຈະຫາເງິນໄປຕະຫຼອດຊີວິດ. ນີ້ວໍເຣັນ ບັບເຟັດໝາຍເຖິງລາຍໄດ້ຈາກການທີ່ເຮົາບໍ່ຕ້ອງເຮັດວຽກເລີຍ. ລາຍໄດ້ມີຢູ່ສອງລາຍໄດ້ຫຼັກໆ ກໍຄື active income ແລະ passive income. Active income ໝາຍເຖິງລາຍໄດ້ຈາກການເຮັດວຽກ, passive income ໝາຍເຖິງລາຍໄດ້ໂດຍທີ່ຕົວເອງບໍ່ເຮັດວຽກ, ກໍຄືລາຍໄດ້ຈາກທຸລະກິດ, ລາຍໄດ້ຈາກອະສັງຫາລິມະຊັບທີ່ເຮົາເປັນເຈົ້າຂອງ, ລາຍໄດ້ຈາກຫຸ້ນທີ່ເຮົາເປັນຫຸ້ນສ່ວນຂອງບໍລິສັດ, ຫຸ້ນສ່ວນຂອງທຸລະກິດຕ່າງໆ ທີ່ເຮົາບໍ່ຈຳເປັນຕ້ອງໃຊ້ເວລາໄປເສຍໃຫ້ກັບມັນ, ຈ້າງຄົນອື່ນມາບໍລິຫານໃຫ້ກັບຕົວເອງ ແລ້ວຜະລິດເງິນໃຫ້ກັບຕົວເອງ. The rich invest in time, the poor invest in money. ຄົນລວຍລົງທຶນໃຫ້ກັບເວລາ, ຄົນຈົນລົງທຶນໃຫ້ກັບເງິນ. ນີ້ວໍເຣັນ ບັບເຟັດໝາຍເຖິງຄົນລວຍລົງທຶນເພື່ອຊື້ເວລາ, ຊື້ເວລາຂອງນັກບັນຊີມາເກັບກຳບັນຊີໃຫ້ກັບຕົວເອງ, ຊື້ເວລາຂອງນັກກົດໝາຍເພື່ອມາດຳເນີນວິທີການດ້ານກົດໝາຍໃຫ້ກັບຕົວເອງ, ຊື້ເວລາຂອງແມ່ບ້ານເພື່ອມາທຳຄວາມສະອາດໃຫ້ກັບບ້ານຂອງຕົວເອງ. ນີ້ຄືລົງທຶນໃຫ້ກັບເວລາ ແລ້ວໃຊ້ເວລາຂອງຕົວເອງໄປເຮັດແນວອື່ນ. ຄົນຈົນໃຊ້ເວລາຂອງຕົວເອງໄປແລກກັບເງິນ. ນັ້ນຄືການລົງທຶນໃຫ້ກັບເວລາ. ການລົງທຶນໃຫ້ໄດ້ເງິນຄືໃຊ້ເວລາຂອງຕົວເອງໄປແລກກັບເງິນ. Without passion, you don't have energy. Without energy, you have nothing. ບໍ່ມີຄວາມຫຼົງໄຫຼກໍຈະບໍ່ມີພະລັງ, ບໍ່ມີພະລັງກໍຈະບໍ່ມີຫຍັງ. ເຮົາເຮັດຫຍັງກໍຢ່າ ຕ້ອງມີຄວາມຫຼົງໄຫຼ, ຕ້ອງມີຄວາມມັກໃນສິ່ງສິ່ງນັ້ນ ຈົນຖອນຕົວບໍ່ຂຶ້ນ ແລ້ວເຮົາຈຶ່ງຄ່ອຍເຮັດໄດ້. ຖ້າຫາກວ່າເຮົາບໍ່ມີຄວາມຫຼົງໄຫຼນະ ຈະເຮັດໃຫ້ເຮົາເຮັດສິ່ງສິ່ງນັ້ນເຄິ່ງໆກາງໆ ອາດຈະເສຍ. ເຮັດໄປກໍເບື່ອ, ເຫັນບໍ່? ຕ້ອງມີຄວາມຫຼົງໄຫຼ, ເຮັດໝົດມື້ໝົດວັນກໍບໍ່ເບື່ອ, ນັ້ນຄືຄວາມຫຼົງໄຫຼ. ແລະເຮົາຈຶ່ງມີພະລັງໃນການທີ່ຈະເຮັດຕໍ່ໄປ, ຈຶ່ງຄ່ອຍໄດ້ສິ່ງສິ່ງນັ້ນມາຄອບຄອງ. ອ້າວ ຂອບໃຈ. ຖ້າຫາກວ່າຮູ້ສຶກວ່າມີປະໂຫຍດ, ຝາກກົດຕິດຕາມແດ່.